ຫຼັງຈາກທີ່ເຮົາເຊັກອິນໂຮງແຮມຮຽບຮ້ອຍ ເຮົາກໍມາຕໍ່ທຣິບທີສອງຂອງເຮົາເລີຍຈ້າ. ທຣິບທີສອງຂອງເຮົາໃນມື້ນີ້ກໍຄືເຮົາວາງແຜນໄວ້ຈະໄປນັ່ງລົດເມຊົມລອບໆຕົວເມືອງລອນດອນ ເຊິ່ງຄ່າໃຊ້ຈ່າຍ ຫຼືວ່າຕິກເກັດຂອງເຮົາໃນມື້ນີ້ກໍຄືຜູ້ລະ 42 ພາວ. ຄ່າຕິກເກັດເນາະ ໃນການນັ່ງລົດເມຊົມລອບໆຕົວເມືອງ 42 ພາວນີ້ລວມທັງຄ່າເຮືອໄປເນາະ ຄ່າເຮືອວັນເວເນາະ. ນີ້ກໍຈະເປັນແຜນທີ່ທີ່ວ່າເຂົາເຈົ້າໃຫ້ເຮົາເນາະ ແລ້ວກໍຈະມີສາຍສະເບົາເນາະ ຟັງ ເວລາເຮົາຂີ່ລົດໄປຮອດໄລຍະໜຶ່ງຊີ້ ເພິ່ນກໍຈະອະທິບາຍໃຫ້ຟັງວ່າ ສະຖານທີ່ແຫ່ງນີ້ເປັນສະຖານທີ່ອັນນັ້ນອັນນີ້ ເຂົາເຈົ້າກໍອະທິບາຍໃຫ້ເຮົາຟັງເນາະ. ແລ້ວເຂົາກໍຈະບອກເຮົາວ່າຈຸດແຫ່ງນີ້ມັນເປັນຈຸດແລນມາກອີ່ສັງແດ່ ຈຸດຊັອບປິງ ຈຸດທ່ອງທ່ຽວ ຈຸດອາຫານ ໂຊນອາຫານຢູໂຣບ ໂຊນອາຫານເອເຊຍ ຈະເປັນຍ່ານໄຊນາທາວບໍ່ ຍ່ານນັ້ນຍ່ານນີ້ ເຂົາກໍຈະອະທິບາຍໃຫ້ເຮົາຟັງໄປນຳກັນພີ່ນ້ອງ. ເພາະສະນັ້ນກໍຄືຢາກໃຫ້ທຸກຄົນມາເບິ່ງບ້ານເມືອງເຂົາເນາະ ສະພາບທາງບ້ານເມືອງເຂົາເນາະ ຢູໂຣບກັບເອເຊຍມັນແຕກຕ່າງກັນຫຼາຍປານໃດເນາະ. ແລະໃຜທີ່ບໍ່ເຄີຍມາລອນດອນຈັກເທື່ອເນາະ ຂ້ອຍກໍຈະພາທຸກເຈົ້າໄປທົວເລີຍຈ້າ ໄປທົວນຳກັນເນາະພີ່ນ້ອງ. ເວົ້າກໍບໍ່ຖ່ອງນະພີ່ນ້ອງ ບໍ່ວ່າກັນເນາະ ບາງຄຳຂ້ອຍກໍເວົ້າຕິດໆໆໆຂັດໄປເນາະ ເວົ້າໄວເກີນໄປ ບາງຄົນກໍວ່າບໍ່ເຂົ້າໃຈ. ຂ້ອຍກໍພະຍາຍາມເວົ້າຊ້າໆແລ້ວເດີ. ຫຼາຍຄົນກໍຖາມວ່າ ຢູ່ໃຕ້ ເອີຍ ຢູ່ບ້ານໃດ? ກໍບໍ່ຮູ້ວ່າທຸກຄົນຢາກຮູ້ບ້ານໄປເຮັດຫຍັງເນາະ. ບ້ານ ຊິບອກໃຫ້ກໍໄດ້ເນາະ ບ້ານກາງໂຂງ ເມືອງໂຂງ ແຂວງຈຳປາສັກເນາະ ໄທໃຕ້ນະຈ້າ. ເວົ້າແບບນີ້ກໍຄືສຳນຽງແບບນີ້ເນາະ ຫຼາຍຄົນກໍຊິຮູ້ແລ້ວວ່າເປັນສຳນຽງໄທໃຕ້ເນາະ. ຖ້າສຳນຽງໄທຫຼວງພະບາງ ສຳນຽງໄທສະຫວັນ ເຂົາເຈົ້າມ່ວນ ເວົ້າເພາະເນາະ ເວົ້າມ່ວນ ມ່ວນຫູມ່ວນ. ຖ້າຄົນສະຫວັນ ຄົນຫຼວງພະບາງເນາະ ຄົນຊຳເໜືອຊີ້ ເຂົາເຈົ້າເວົ້າມ່ວນ ເວົ້າໄພເລາະເນາະ. ແຕ່ວ່າເປັນໄທໃຕ້ນີ້ ບຸ້ຍ ສຽງກະແຈັກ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 ເນາະ ກໍຄືເວົ້າບໍ່ໄດ້ ສ່ຳກັບຜິດກັນແລ້ວເນາະພີ່ນ້ອງ. ນີ້ຈ້າ ບັນຍາກາດບ້ານເມືອງເຂົາ ຢາກໃຫ້ທຸກຄົນມາເບິ່ງນຳກັນເນາະ. ຕຶກອາຄານບ້ານເມືອງເຂົາກໍຈະເປັນແບບສະໄຕແບບນີ້ເລີຍເນາະ ເປັນອີ່ຫຍັງທີ່ແປກຕາແປກໃໝ່ຫຼາຍເນາະ ສຳລັບໃຜທີ່ວ່າບໍ່ເຄີຍມາເນາະ. ໃຜທີ່ວ່າໄດ້ມາເນາະ ກໍເປັນອີກໜຶ່ງປະສົບການເນາະ ທີ່ເຮົາໄດ້ມາເຫັນເນາະ. ຂ້ອຍກໍບໍ່ເຄີຍໄປປະເທດໃດດອກພີ່ນ້ອງເອີຍ ສ່ວນຫຼາຍກໍໄປແຕ່ລາວກັບໄທເນາະ ແລ້ວກໍມາອັງກິດນີ້ ປະເທດທີສາມແລ້ວທີ່ເຄີຍມານີ້ ທຸກຄົນກໍມາອັງກິດນີ້ເນາະ. ບໍ່ວ່າບໍ່ໄດ້ ໃນອະນາຄົດບັນຫາບຸນວາສະໜາມີກໍໄດ້ໄປຫຼິ້ນຫຼາຍໆປະເທດເນາະ ແຕ່ວ່າເປັນປະເທດທີສາມທີ່ໄດ້ມາເນາະ. ປະເທດທີໜຶ່ງກໍປະເທດລາວ ປະເທດທີສອງປະເທດໄທ ປະເທດທີສາມນີ້ກໍບິນມາອັງກິດ. ລືມໄປພີ່ນ້ອງ ມີປະເທດທີສີ່ຢູ່ໃດ໋ ດູໄບຈ້າ. ໄປຕໍ່ເຄື່ອງບິນເນາະ ຢູ່ດູໄບ ແຕ່ກໍຢູ່ໃນສະໜາມບິນຫັ້ນແຫຼະພີ່ນ້ອງ ບໍ່ໄດ້ອອກໄປທາງໃດດອກ. ແຕ່ກໍເວີວັງອະລັງການງານສ້າງຄືກັນເດີພີ່ນ້ອງ. ສະໜາມບິນດູໄບກໍບັກກວ້າງເນາະ ກ່ອນທີ່ວ່າຈະແລນດິ້ງລົງດູໄບກໍ ໂອ້ຍ ເຫັນມຸມເມືອງຂອງດູໄບເນາະ ກໍຄືງາມເນາະ ສະພາບບ້ານເມືອງເຂົາ. ໂຄສະນາໄປໄກພີ່ນ້ອງ ຂ້ອຍກໍໄດ້ ຢາກໃຫ້ທຸກຄົນມາເບິ່ງນຳກັນເນາະ ຕຶກອາຄານບ້ານເມືອງເຂົາເນາະ. ໄລຍະນີ້ກໍຈະພັກເບຣກກ່ອນພີ່ນ້ອງ ຂ້ອຍຈະບໍ່ໄດ້ເວົ້າຫຍັງເດີທຸກຄົນ ໃຫ້ທຸກຄົນນັ່ງຊິວໆຊົມວິວໄປນຳກັນເລີຍຈ້າ. You know it. You got me dancing in my bed, so let me show it. You are exactly what I want, kinda cool and kinda not. Wanna give myself to you. Yeah, we're driving down the freeway at night. I only got one thing in the back of my mind. I'm feeling like this might be my time to shine with you, with you, with you. I got my head out the sunroof. I'm blasting our favorite tunes. I only got one thing on my mind. I got my head out the sunroof. I'm blasting our favorite tunes. I only got one thing on my mind. You got me stuck on the thought of you. You're making me feel brand new. You're more than a sunshine in my eyes. You got those pretty eyes in your head, you know it. You got me dancing in my bed, so let me show it. You are exactly what I want, kinda cool and kinda not. Wanna give myself to you. Yeah, we're driving down the freeway at night. I only got one thing in the back of my mind. I'm feeling like this might be my time to shine with you, with you, with you. I got my head out the sunroof. I'm blasting our favorite tunes. I only got one thing on my mind. out the sunroof. I'm blasting our favorite tunes. I only got one thing on my mind. You got me stuck on the thought of you. You're making me feel brand new. You're more than a sunshine in my eyes. You got those pretty eyes in your head, you know it. You got me dancing in my bed, so let me show it. You are exactly what I want, kinda cool and kinda not. Wanna give myself to you. Yeah, we're driving down the freeway at night. I only got one thing in the back of my mind. I'm feeling like this might be ທຸກຄົນເຫັນຕົ້ນຄຣິດສະມາດນັ້ນບໍ່? ອັນນັ້ນແມ່ນຕົ້ນຄຣິດສະມາດທີ່ມາຈາກນໍເວ. ສ່ວນເປັນເສົາທີ່ທຸກຄົນເຫັນນັ້ນ ເຂົາຈະເອີ້ນວ່າ ທາຟາກາສະແຄວເນາະ ເປັນເຂດທີ່ຜູ້ຄົນມັກມານິຍົມທ່ອງທ່ຽວ ຫຼືວ່າມັກນິຍົມຍ່າງເລາະຍ່າງຊົມບັນຍາກາດທິວທັດ. I got my head out the sunroof. I'm blasting our favorite tunes. I only got one thing on my mind. You got me stuck on the thought of you. You're making me feel brand new. You're more than a sunshine in my eyes. You got those pretty eyes in your head, you know it. You got me dancing in my bed, so let me show it. You are exactly what I want, kinda cool and kinda not. Wanna give myself to you. Yeah, we're driving down the freeway at night. I only got one thing in the back of my mind. I'm feeling like this might be my time to shine with you, with you, with you. I got my head out the sunroof. I'm blasting our favorite tunes. I only got one thing on my mind. I got my head out the sunroof. I'm blasting our favorite tunes. I only got one thing on my mind. You got me stuck on the thought of you. You're making me feel brand new. You're more than a sunshine in my eyes. You got those pretty eyes in your head. ມາຮອດສະຖານທີ່ແຫ່ງນີ້ເນາະ, ຫໍນາລິກາແຫ່ງນີ້ຈະມີຊື່ວ່າ ບິກເບນ ເປັນສະຖານທີ່ທີ່ວ່ານາຍົກລັດຖະມົນຕີເພິ່ນປະຈຳການ ຫຼືວ່າສຳນັກງານນາຍົກເນາະ, ບິກເບນ. ນີ້ກໍຈະເປັນຂົວຂ້າມເນາະ, ເຊິ່ງກົງກັນຂ້າມໄປທາງຟາກນັ້ນກໍຈະເຫັນ ລອນດອນອາຍ, ລອນດອນອາຍກໍຈະຢູ່ຟາກນັ້ນ. ກົງກັນຂ້າມມາຟາກນີ້ກໍຈະເປັນບິກເບນເນາະ, ຈະເຫັນໄດ້ວ່າຜູ້ຄົນເຂົາເຈົ້າມາຍ່າງເລາະຫຼິ້ນເຕັມເລີຍຈ້າທຸກຄົນ. ແຖບຂົວສອງຂ້າງທາງເນາະ ຈະເຫັນຄົນມາຍ່າງຫຼິ້ນ, ຈະເຫັນນັກທ່ອງທ່ຽວຢ່າງຫຼວງຫຼາຍເລີຍຈ້າ. ຝັ່ງນັ້ນກໍຄືງາມຢູ່ພີ່ນ້ອງ, ອະລັງການງານສ້າງຢູ່ເນາະ, ແລ້ວກໍຈະເຫັນເຮືອ. ສ່ວນຂ້ອຍກໍນັ່ງເທິງລົດເມຊົມວິວໄປເລີຍຈ້າ. ຂີ່ໄປເລື້ອຍໆ ກະບັນຍາກາດກະຄ່ຳໆແລ້ວພີ່ນ້ອງ, ເລີ່ມເຫັນແສງໄຟເນາະ, ເລີ່ມຈະເຫັນສີສັນຂອງຕົວເມືອງຫຼາຍຂຶ້ນ. ເຮົາກໍຈະນັ່ງກິນລົມຊົມວິວໄປເລື້ອຍໆ. ບັນຍາກາດກະຄືທີ່ທຸກຄົນເຫັນເລີຍເນາະ, ພໍມາຊ່ວງນີ້ກະຄ່ຳ ກໍຈະເຫັນໄຟແສງສີ. You know it. You got me dancing in my bed, so let me show it. You are exactly what I want, kinda cool and kinda not. Wanna give myself to you. Yeah, we're driving down the freeway at night. I only got one thing in the back of my mind. I'm feeling like this might be my time to shine with you, with you, with you. ຕອນທີ່ເຮົາຂີ່ລົດຂ້າມຂົວນີ້ ເຮົາກໍຈະເຫັນຂົວຟາກນັ້ນເນາະ, ຂົວທີ່ທຸກຄົນເຫັນຟາກນັ້ນກໍຈະເປັນ ທາວເວີບິດ ຫຼືວ່າ ລອນດອນບິດ ກໍຈະເຫັນເນາະ, ເຊິ່ງວ່າຈະເຫັນແສງໄຟຮອບໆເລີຍເນາະ. ບັນຍາກາດກໍຄືທີ່ທຸກຄົນເຫັນເນາະ. ຕໍ່ມາເຮົາກໍ ນີ້ຈ້າທຸກຄົນ ຂົວທີ່ວ່າໃຜໆມາກໍຕ້ອງໄດ້ມາຖ່າຍຮູບ, ເປັນຂົວທີ່ເປັນເອກະລັກເນາະ. ຂົວແຫ່ງນີ້ມັນສາມາດຍົກຂຶ້ນໄດ້ເນາະ ເວລາທີ່ວ່າມີເຮືອໃຫຍ່ມາ, ເຂົາຈະເອີ້ນວ່າ ທາວເວີບິດ ຫຼືວ່າ ລອນດອນບິດ ນັ້ນເອງເນາະ. ບັນຍາກາດຂີ່ຂ້າມເນາະ, ນັ່ງລົດເມກິນລົມຊົມວິວ, ເຂົາເຈົ້າກໍພາເຮົາຂີ່ຂ້າມຂົວແຫ່ງນີ້ເນາະ, ກໍຈະເຫັນຜູ້ຄົນເຂົາເຈົ້າຍ່າງເລາະຍ່າງທ່ຽວເນາະ, ນັກທ່ອງທ່ຽວກໍຫຼາຍແຮງ. ໃຫ້ມາຢູ່ນີ້ຄືຊິຢູ່ບໍ່ໄດ້ດອກພີ່ນ້ອງ ເພາະວ່າມັນຄົນຫຼາຍເນາະ, ມັນບີຊີເກີນໄປ. ແຕ່ວ່າຖ້າໃຫ້ມາທ່ຽວນີ້ມາທ່ຽວໄດ້ເນາະ. ຕົວເມືອງນີ້ກໍຄືໃຫຍ່ເນາະ, ເລື່ອງໃຫຍ່ກໍໃຫຍ່ຢູ່ ແຕ່ວ່າຂ້ອຍບໍ່ມັກຄວາມບີຊີເນາະ, ຂ້ອຍມັກແບບຄວາມເປັນບ້ານນອກ ບ້ານນອກເນາະ. ຕື່ນຂຶ້ນມາແລ້ວເຫັນແກະເຫັນງົວ ເຫັນເປັດເຫັນໄກ່ຊັ້ນນະ, ຂ້ອຍມັກແບບບັນຍາກາດບ້ານນອກ ບ້ານນອກເນາະ. ຂ້ອຍບໍ່ມັກບັນຍາກາດແບບນີ້, ແຕ່ບັນຍາກາດແບບນີ້ໃຫ້ເຮົາມາທ່ຽວໄດ້ເນາະ, ມາທ່ຽວຊ່ຳອາທິດໜຶ່ງບໍ່ ຫຼື 2-3 ມື້ນີ້ໂອເຄພີ່ນ້ອງ. ແຕ່ວ່າໃຫ້ມາຢູ່ນີ້ກໍຄືຊິບໍ່ໄດ້ລະຈ້າ. ຄິດຮອດບ້ານນອກຈ້າ.